ດີບໍ່ ຖ້າວ່າແຟນເຮົານີ້ພົກຖົງຢາງອະນາໄມ ໄປທ່ຽວນຳເຮົານີ້? ກະ ສະບາຍດີ, ມື້ນີ້ເຮົາຈະໄປສອບຖາມກ່ຽວກັບການໃຊ້ຖົງຢາງອະນາໄມ ວ່າຈະເປັນແນວໃດນັ້ນ, ໄປເບິ່ງກັນເລີຍ. ໃຊ້ຖົງຢາງອະນາໄມໜ້າອາຍບໍ່? ໃຊ້ຖົງຢາງໜ້າອາຍບໍ່? ກະບໍ່ປານໃດ. ບໍ່ປານໃດແມ່ນບໍ່? ໂດຍ. ການໃຊ້ຖົງຢາງອະນາໄມ ຫຼືວ່າການພົກພານີ້ ມັນເປັນເລື່ອງທີ່ໜ້າອາຍບໍ່ສຳລັບໄວລຸ້ນລາວເຮົາ? ເຮົາກະຄິດວ່າເປັນເລື່ອງທີ່ວ່າບໍ່ໜ້າອາຍເນາະ. ກະບໍ່ໜ້າອາຍປານໃດ. ບໍ່ໜ້າອາຍເນາະ. ໂດຍ. ສຳລັບອ້າຍເປັນສິ່ງທີ່ປົກກະຕິ ບໍ່ໜ້າອາຍເລີຍ. ເປັນຫຍັງຈຶ່ງແບບອ້າຍຄິດວ່າມັນຈຶ່ງບໍ່ໜ້າອາຍ? ຄືຖົງຢາງມັນກະເປັນອັນຖົງຢາງທີ່ວ່າມັນສາມາດປ້ອງກັນໂລກທີ່ວ່າຊິຕິດຕໍ່ທາງເພດໄດ້. ເພາະວ່າການທີ່ເຮົາໃຊ້ຖົງຢາງອະນາໄມ ມັນເປັນສິ່ງໜຶ່ງທີ່ຜູ້ຊາຍຕ້ອງພົກຢູ່ແລ້ວເນາະ, ຜູ້ຊາຍເປັນຄົນທີ່ມັກຫຼິ້ນຢູ່ແລ້ວເນາະ, ເປັນເລື່ອງປົກກະຕິ, ແຕ່ວ່າມັນເປັນເລື່ອງທີ່ປ້ອງກັນ ແລ້ວກະເປັນເລື່ອງທີ່ໃຫ້ເຮົາປອດໄພໄປນຳອີກ. ດີບໍ່ ຖ້າວ່າແຟນເຮົານີ້ພົກຖົງຢາງອະນາໄມ ໄປທ່ຽວນຳເຮົານີ້? ກະດີ ເພາະວ່າມັນຈະປ້ອງກັນ. ແລ້ວມັນຈະຊ່ວຍປ້ອງກັນແມ່ນຫຍັງແດ່? ກະປ້ອງກັນຫຼາຍຢ່າງ, ປ້ອງກັນການຕິດຕໍ່ພະຍາດຈາກຝ່າຍເຂົາ ຫຼືບໍ່ກະແບບປ້ອງກັນການມີລູກ. ແລ້ວເຈົ້າຄິດວ່າຈັ່ງໃດກ່ຽວກັບການພົກຖົງຢາງອະນາໄມ? ຖ້າວ່າມັນຈຳເປັນມັນກໍດີ. ດີເນາະ, ມັນຊ່ວຍຫຍັງໄດ້ແດ່? ປ້ອງກັນຈາກໂລກຕໍ່ທາງເພດສຳພັນ ຫຼື ຄືວ່າແບບໂລກໜອງໃນ ຫຼືວ່າ HIV. ແລ້ວອ້າຍມີວິທີແນະນຳ ຫຼືວ່າເຊີນຊວນໝູ່ເພື່ອນທີ່ວ່າບໍ່ຢາກໃຫ້ອາຍແບບອ້າຍເລີຍ ຢາກໃຫ້ເຂົາເຈົ້າຫັນມາໃຊ້ຖົງຢາງອະນາໄມນີ້ ອ້າຍມີວິທີແບບໃດ? ຄືວິທີຂອງເຮົາກະແມ່ນວ່າຕ້ອງຫາຄວາມຈູງໃຈວ່າ ໃຊ້ຖົງຢາງ ຫຼືການພົກພາຖົງຢາງແລ້ວ ມັນຊິໜ້າອາຍບ່ອນໃດ? ເຮົາຕ້ອງຫາຈຸດນັ້ນມາກ່ອນວ່າ ຄືຖົງຢາງເນາະ ມັນເປັນສິ່ງທີ່ວ່າຄົນອື່ນອາດແນມວ່າເປັນສິ່ງທີ່ວ່າເປັນໜ້າອາຍເນາະ, ແຕ່ສຳລັບເຮົາຄິດວ່າບໍ່ໜ້າອາຍ. ແລ້ວເຈົ້າມີແນວຄິດທີ່ຢາກເຊີນຊວນໝູ່ມາໃຊ້ຖົງຢາງອະນາໄມບໍ່? ໂດຍ. ຢາກຊວນໝູ່ເພື່ອນມາພົກຖົງຢາງຕິດໄວ້, ຖົງຢາງອະນາໄມຕິດໄວ້ ເພື່ອເວລາຈຳເປັນໄດ້ໃຊ້ ຈະໄດ້ປອດໄພ ຫ່າງໄກຈາກໂລກ. ຖ້າວ່າມັນຈຳເປັນກໍຕ້ອງໃຊ້ ເພາະວ່າມັນສະດວກກວ່າ ແບບເຮົາໃຊ້ຖົງຢາງອະນາໄມມັນສະດວກກວ່າ. ກະມີແບບໄວລຸ້ນສະໄໝນີ້ແບບຈະໃຫ້ຢຸດຢັ້ງຕັ້ງໃຈກະຍາກຢູ່, ຖ້າແບບຄົບກັນມີຫຍັງກໍຕ້ອງພົກໄວ້ ໜ້າຈະດີກວ່າ. ພົກປອດໂລກ. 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 ພົກປອດໂລກ.